ບາດນີ້ ເອີຍ ຫ້ອງນອນຫ້ອງໃດເຈົ້ານັ້ນ? ຫ້ອງນີ້ ນະ ນອນຫ້ອງນີ້ບໍ່? ໂດຍ. ຫ້ອງນັ້ນເດ? ເກັບເຄື່ອງ. ຫ້ອງເກັບເຄື່ອງ. ໂດຍ. ເອົາ ພີ່ນ້ອງເອີຍເນາະ ກະ ເອົາ ນີ້ເດີ ສາວຈ້ອຍເດີ ມາຂຶ້ນເຮືອນໃໝ່ນຳ. ໂດຍ. ກະນີ້ແຫຼະ ມີໝອນນຳ ຄ່ອຍກິນເດີ ໂດຍ ຄຳນ້ອຍໆ. ມາ ບາດນີ້ມາ ສາວຈ້ອຍມາ. ໂດຍ. ເອົາ ຮ້າຍກວດໜີ ຮ້າຍກວດໜີ ດີກວດເຂົ້າ ດີກວດເຂົ້າເດີ ສາວຈ້ອຍເດີ. ນັບແຕ່ນີ້ຕໍ່ໄປກະນີ້ແຫຼະ ບາດນີ້ໃຫ້ກະເບິ່ງແຍງເຈົ້າຂອງລູກເຕົ້າລະບາດນີ້ເນາະ. ເຮືອນຫຼັງນີ້ກະໃຫ້ຢູ່ເຢັນເປັນສຸກແຫຼະ ບາດນີ້ໃຫ້ມີແຕ່ແນວດີໆລະ ເຂົ້າມາໃນຄອບໃນຄົວໃນຊີວິດເນາະ. ຈົ່ງຢູ່ດີມີແຮງ ເບິ່ງລູກເບິ່ງເຕົ້າ ເບິ່ງແຍງກັນໄປນີ້ແຫຼະເນາະ. ໃຫ້ ໂດຍ ຊິວ່າຈັ່ງໃດ ລ່ຳໆລວຍໆຫັ້ນແຫຼະເຮີ້ຍເນາະ. ໂດຍ. ຢູ່ເຢັນເປັນສຸກ ເປັນອີກຫຼັງໜຶ່ງເນາະ. ດີໃຈນຳທາງບ່າວຕົ້ນກໍໄດ້. ໂດຍ. ດີໃຈນຳເດີ. ໂດຍ. ຂອບໃຈ. ໂດຍ ຂອບໃຈເດີ ໂດຍ ບ່າວຕົ້ນເດີ. ໄປທາງໃດເບິດລະເຮີ້ຍບາດນີ້? ຄືເຫັນແຕ່ເຕັນກັບມັນໂຕະຕັ່ງບາດນີ້ ແຂກຄົນໄປທາງໃດເບິດເດ້ເນາະ? ອາໂທ້ ເອົາ ມາຊ້າແດ່ໜ້ອຍໜຶ່ງເດີພີ່ນ້ອງເດີ ກາບຂໍໂທດຂໍອະໄພນຳຫຼາຍໆ ບໍ່ໄດ້ມາວົນເຮືອນນຳເພິ່ນ ບໍ່ໄດ້ມາຂຶ້ນຍາມຊ່ວງເຊົ້າໆເນາະ. ພໍດີທາງບ່າວຕູນຕິດທຸລະແດ່ໜ້ອຍໜຶ່ງພີ່ນ້ອງ ກະພໍດີອອກມາຊ່ວຍແດ່ໜ້ອຍໜຶ່ງເນາະ. ເອົາ ມາກັບລຸງເຮີມສອງຄົນ ພໍດີມາເຮືອນສາວແຕວນີ້ກະຊ່ວງທ່ຽງໆພຸ້ນ. ເຮັດຫຍັງລຸງ? ເຮັດຫຍັງນັ້ນ? ເອົາແນວນັ້ນເລີຍບໍ່? ໂອ້ຍ ພີ່ນ້ອງເອີຍເນາະ ໂອ້ ຄືຈະກົວເດ້ເນາະ. ເອົາ ກ່ອນອື່ນພີ່ນ້ອງ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ອີກແລ້ວເດີພີ່ນ້ອງເນາະ. ນຳສະເໜີໂດຍບ່າວຕູນຄືເກົ່າ. ພໍດີມື້ເຊົ້ານີ້ທາງບ່າວຕູນກະອອກມາສົ່ງທາງນ້ອງຕີໜຶ່ງເພິ່ນ ແລະ ກັບເຂົ້າໄປວຽກນຳແດ່ ກະເລີຍແລ່ນພຸ້ນແລ່ນພີ້ບໍ່ທັນຈ້ອຍເນາະ. ກະເລີຍມາຊ່ວຍແດ່ໜ້ອຍໜຶ່ງເນາະ. ເອົ້າ ຊ່ວຍກະບໍ່ເປັນຫຍັງພີ່ນ້ອງ ມາດີກວ່າເຮົາບໍ່ໄດ້ມາເນາະ. ມາສະແດງຄວາມຍິນດີຂຶ້ນເຮືອນໃໝ່ນຳສາວແຕວກ່ອນ. ມື້ນີ້ກະໄດ້ເປັນອີກມື້ໜຶ່ງເນາະ ມື້ງາມຍາມດີພີ່ນ້ອງ. ໄປ ດຽວເວົ້າຫຼາຍຢ່າຫ່າງ ທາງບ່າວຕູນຊິພາພີ່ພານ້ອງເຂົ້າໄປເບິ່ງ ຫຼັງຈາກທີ່ເພິ່ນເສັດສິ້ນພິທີ ບໍ່ແມ່ນເວທີ ພິທີຂຶ້ນເຮືອນໃໝ່ເນາະ. ເວົ້າດິ້ນກະດົ້ວແຫຼະ ທາງບ່າວຕູນກະໄດ້ ໂອ້ຍເນາະ. ພໍດີທາງບ່າວຕູນຊື້ໝອນມານຳພີ່ນ້ອງເນາະ ມາຂຶ້ນເຮືອນໃໝ່ທາງສາວຈ້ອຍນີ້ແຫຼະເນາະ. ດຽວຊິເອົາໝອນນີ້ແຫຼະເຂົ້າໄປໃຫ້ທາງສາວຈ້ອຍເພິ່ນກ່ອນພີ່ນ້ອງ ໄປຜູກຄໍຕໍ່ແຂນເນາະ. ໄປ ນີ້ພີ່ນ້ອງເອີຍ ໝອນສີ່ໜ່ວຍ ທາງບ່າວຕູນກະບໍ່ມີຫຍັງ ນີ້ແຫຼະ ຂຶ້ນເຮືອນຂຶ້ນຊານ. ເອົາໃດ ນຳສະເໜີຢູ່ໃສກໍບໍ່ນຳເນາະເຈົ້າເນາະ. ພໍແຮງແນ່ນັ້ນ ລົດເພິ່ນມານັ້ນນະ. ມັນຄົນບໍ່ຄ່ອຍສະບາຍ ຊິນັ່ງສະເໜີດອກ. ຢືນຊິຍ່າງໄປເລື້ອຍໆ ບັດເບິ່ງສັງຂານຕົວເອງ ມັນບໍ່ຄ່ອຍຊິໄຫວປານໃດໃນຊ່ວງນີ້. ຢ້ານມັນເປັນວິນເປັນວຽນ. ສະບາຍດີເດີ. ໂດຍ ສະບາຍດີລຸງ ສະບາຍດີ. ວຽນມັນຍາກໃດ ປະທານເອີຍ. ເປັນແນວໃດແດ່? ຟັງເບິ່ງແດ່ເດ້ ອາການມັນນີ້ຄືວ່າມິດສະໝ້ອຍຢູ່ ຍັງເວົ້າຢູ່. ຂຶ້ນເຮືອນໃໝ່ຄືງຽບສະຫງົບແທ້ບໍ່? ຈັ່ງວ່າແຫຼະນີ້ ແມ່ນບໍ່ເຮີ້ຍ ມື້ຂຶ້ນເຮືອນໃໝ່? ກໍຍັງວ່າຢູ່ ຄັນຂຶ້ນແບບນີ້ມັນກໍຄັກຄືກັນຢູ່ນະ. ມັນຈັ່ງບໍ່ເປືອງຫຍັງບໍ່? ໜຶ່ງມານີ້ ການໃຊ້ຈ່າຍ ແລ້ວກໍສອງມາກໍດ້ວຍຄວາມແບບວ່າບໍ່ມີສຸລາຢາເມົາ ມັນຊິກໍ່ໃຫ້ເກີດເລື່ອງການຕາມມາທະເລາະວິວາດ ນີ້ນີ້ນັ້ນ ກະນັ້ນກະບໍ່ປານໃດ. ບາງເທື່ອບັດຄັນວ່າມີສຸລາຢາເມົາມາພ້ອມມາມ່ວນກັນບັດ ບາງເທື່ອບັດຜົວຢູ່ນາ ເມຍພັດມາ ເມຍບັດມາ ບັດຜົວບັດ ລືມເອົາເຂົ້າໄປນາ. ຜົວຖ້າຢູ່ນາ ວ່າເມຍຊິໄປສົ່ງເຂົ້າ ມັນລືມນະ. ມ່ວນທັງນີ້ ຖຽງກັນຍ້ອນໄດ໋ ບ່າວຖານເອີຍ. ຜິດກັນອີກ ຜິດກັນອີກເດ້. ເພາະສະນັ້ນແລ້ວ ແບບນີ້ກໍດີ ດີທີ່ສຸດ ກິນເຂົ້າກິນນ້ຳ ຜູກຄໍຕໍ່ແຂນ ແລ້ວກໍເມືອໃຜເມືອມັນ. ຜົວໄປທາງໄຮ່ທາງສວນ ກັບເມຍກໍຂີ່ລົດຈັກອອກໄປສົ່ງກັບເຂົ້າກັບນ້ຳ ຮຽບຮ້ອຍ. ຮັກແພງກັນ ໝັ້ນແກ່ນຄືເກົ່າ ໝັ້ນແກ່ນຄືເກົ່າ. ບຸນກຸສົນກໍມີຫຼາຍແບບນັ້ນ. ເອົາອີ່ຫຼີແມ່ ຂ້ອຍນອນໄຂ້ຫຼາຍມື້ແລ້ວ ຂ້ອຍໄຕ່ຕອງເບິ່ງຄັກແລ້ວ. ບໍ່ ອີ່ຫຼີ ຂ້ອຍພໍຮູ້ແລ້ວວ່າທີ່ເຈົ້າຂອງເປັນຢູ່ຊຸມື້ນີ້ ມັນຄ່ອນຂ້າງຊິໜັກໄປຫຼາຍເຕີບຢູ່. ແຕ່ຄິດຊິປ່ຽນບໍ່ ກໍບໍ່ນະ. ກໍບໍ່ ຊິປ່ຽນບໍ່ ກໍບໍ່ ຄິດໄດ້ຊື່ດອກ. ໂອ້ຍເນາະ ເມື່ອຍນຳເດ້ ຂ້ອຍກໍໄດ້. ໄປຊະລຸງໄປ. ໂອເຄ ໂອເຄ ໄປ ໄປ ບໍ່ຈັກຈ້າ ເຈົ້າຂອງມາຊ່ວຍມາບໍ່ທັນໝູ່. ໂດຍ ມັນກໍບໍ່ມີຄົນແຫຼະ. ມັນເຈົ້າຂອງມາ ເຂົາຂຶ້ນ 7 ໂມງເຊົ້າ ເຈົ້າຂອງມາບ່າຍ 3. ມັນຊິໄປໄດ້ຊັ້ນແນວນັ້ນ. ໃຜກໍບໍ່ມາ ພີ່ນ້ອງເອີຍ. ໂດຍ ໂດຍ ເອົາ ຂ້ອຍເຂົ້າກ່ອນເດີ. ໂດຍ ກິນຍັງເຮີ້ຍ? ຮະ? ໂດຍ ສະບາຍດີ. ໃສເຮີ້ຍ ໄປທາງໃດເບິດແຫຼະ? ເຈົ້າເມືອເບິດແລ້ວ. ເມືອເບິດແຫຼະ. ໂດຍ ເຫຼືອໄວ້ຢູ່ລະວ່າ ອັນ ເຫຼືອແຕ່ຕົ້ມຫັ້ນແຫຼະ. ບໍ່ ໂດຍ ໄດ້ຫຍັງນະ? ມາຮອດກໍຖາມກິນໂລດ ບໍ່ຕູນກໍໄດ້ເນາະ. ໂອ້ຍເນາະ ເອົາ ແຂກຄົນມາຫຼາຍຢູ່ບໍ່ມື້ເຊົ້ານີ້? ກໍຫຼາຍຢູ່. ຫຼາຍຢູ່ ປະມານ 40 ຄົນ. ປະມານ 40 ຄົນ. ໂດຍ ໂອ້ຍ ນັບຄົນກໍໄດ້ນີ້ເນາະ. ໂດຍ ອໍ ບອກໃນບ້ານໃນຫຍັງເນາະ ນີ້ແຫຼະເນາະ. ໂດຍ ອ້າວ ບໍ່ເຂົ້າ. ໂອ້ຍເນາະ ພໍດີມື້ເຊົ້ານີ້ກໍຄືເວົ້າແຫຼະ ພີ່ນ້ອງກໍຄາວຽກນຳແດ່ ບໍ່ຕູນກໍໄດ້ແລ່ນພຸ້ນແລ່ນພີ້ ກໍໄດ້ບໍ່ໄດ້ມາທັນໝູ່. ຊິບໍ່ໄດ້ລ້າງຖ້ວຍລ້າງບ່ວງບໍ່ເຮີ້ຍ? ບໍ່ເປັນຫຍັງ. ຮະ? ລູກຫຼັບມື້ແລງກໍລ້າງເອງໄດ້. ແມ່ນແທ້ບໍ່? ໂດຍ ເຈົ້າເມືອໝົດແລ້ວ. ເມືອເບິດແຫຼະ. ໃສຄືຈັ່ງວ່າເຫັນນ້ອງມານຳບໍ່? ນ້ອງພົນກັບເມຍເພິ່ນເຈັບທ້ອງແຕ່ເຊົ້າແລ້ວ. ເມືອແລ້ວ? ເມືອແລ້ວ. ອ້າວ ຄືຊ່າງວ່າແທ້. ເອີ ນ້ອງມາແຕ່ທາງໄກກະຄັນລົດໜຶ່ງກະເມືອແລ້ວ. ເມືອແລ້ວ. ເຈົ້າຊິໄປງານດອງອີກ. ຍັງເຫຼືອແຕ່ເຈົ້າຂອງຕົວນີ້ກັບລູກຫັ້ນນະ. ຍັງແຕ່ສອງຄົນນີ້ແຫຼະ. ເຫຼືອສອງຄົນນີ້. ໂດຍ ເຕັນກໍຍັງບໍ່ທັນໄດ້ເອົາລົງຢູ່. ເອີ ອັນນີ້ນີ້ເຮົາເອົາລົງເອງບໍ່ ຫຼືວ່າເພິ່ນມາເກັບ? ເອົາລົງເອງ. ແລ້ວກັນບາດນີ້ໃຜຊິມາໂຈມຊ່ອຍເຮີ້ຍ? ນີ້ແຫຼະ ເຫັນຢູ່ສອງຄົນນີ້. ເຫັນຢູ່ສອງຄົນ. ໂດຍ ໂອ້ຍ ມາໄດ້ຊັ້ນ ກໍເວົ້າແນວນັ້ນກໍໄດ້ເນາະ. ໂດຍ ພັບບໍ່ໄດ້ເປັນເດ້ ບ່າວຕູນກໍໄດ້ເນາະ. ກໍຄືຊິບໍ່ຍາກ ປົດ ຂໍອະໄພຫຼາຍພີ່ນ້ອງ. ນ້ອຍຕ້ອງຫາໝູ່ມາຊ່ອຍອີກເດ້ນີ້ ອັນຊັ້ນບໍ່ໄດ້ເດ້ນີ້ນະ. ສອງຄົນກໍໄດ້. ແມ່ນບໍ່? ສອງສາມຄົນ. ໃຄຢູ່ດອກ ຊັ້ນລຸງລາວເຄີຍຮື້ເຄີຍມ້າງຢູ່. ໂດຍ ນີ້ເຮົາຊ່ອຍຈັບຊ່ອຍບາຍຊ່ອຍເທົ່ານັ້ນແຫຼະຊະ. ໂດຍ ພໍແລ້ວກໍໄດ້ຫຍັງສູ່ແຂກຄົນເພິ່ນມາຂຶ້ນເຮືອນໃໝ່ນຳສູ່ເພິ່ນກິນ? ເຂົາເຈົ້າເຮັດຂົ້ວແລ້ວກໍຕົ້ມ. ຂົ້ວຫຍັງເຮີ້ຍ? ລາບບໍ່? ລາບເປັດ ລາບງົວ? ບໍ່ ຊີ້ນໝູ. ລາບໝູ. ໂດຍ ເອີ ຄົນນີ້ແຫຼະມື້ເຊົ້ານີ້ເນາະ ມີໄກ່ຂັນໂອ້ ຄັກແນ່ບໍ່? ໂດຍ ຮີດຄອງປະເພນີເຮົາເນາະ ວົນສາມຮອບມື້ເຊົ້ານີ້. ໂດຍ ແຕ່ວ່າຕູນບໍ່ໄດ້ມາວົນນຳຊ້ຳ. ກິນຫຍັງເຮີ້ຍມື້ນີ້? ປ້າ ຂີ້ດິນເຕັມຫົວບໍ່? ແຊບບໍ່? ແຊບ. ເບິ່ງແດ່ ມືເປື້ອນຍັງຈົກຢູ່. ໂອ້ຍ ຊິວ່າໃຫ້ດິນຄັກກະແຕະດິນຊາຍກໍໄດ້. ໄຫ້ແຕ່ເຊົ້າຈົນຫຼັບ. ອັນນີ້ໄຫ້ແຕ່ເຊົ້າຈົນຫຼັບ. ໂດຍ ໄຫ້ເຮັດຫຍັງ ຕື່ນຄົນ? ບໍ່ ຢູ່ນຳນ້າບ່າວເພິ່ນພາໄປຫຼິ້ນ. ບ່າວພົນພາໄປຫຼິ້ນ. ເດີ ເກີບກໍບໍ່ໃສ່. ໂດຍ ມາມື້ນີ້ ໂອ້ ເຮັດເພີ່ມອີກແລ້ວເນາະ ເນາະ. ໂດຍ ມີໃສ່ຫຼອດໄຟນີ້ ມັນກໍຄັກເທົ່ານັ້ນແລ້ວບາດນີ້ເນາະ. ໂດຍ ສຸດລະ ສຸດລະ. ໂອ້ຍ ເບິ່ງນີ້ເລີເຫຼັກນັ້ນນະ ງໍຂຶ້ນໄວ້ນີ້ ຢ້ານແທ້ໆ. ຜູ້ດີຕັ້ງຕາ ຜູ້ດີເທົ່າໃດນັ້ນນະ ງັດຂຶ້ນນັ້ນໜ້ອຍໜຶ່ງ. ໂດຍ ມັນຢ້ານລູກຢ້ານເຕົ້ານີ້ແຫຼະ ຍ່າງໄປພັດພຸ້ນ ເບິ່ງນະ ກວ່າໝຸ່ນເຂົ້າໄປນະ. ເຂົ້າໄປ ໄປຫຍັງອັນນັ້ນ? ເຂົ້າໄປຫຍັງ? ເພິ່ນຊິອອກໄດ້ແຫຼະ. ກິນເຂົ້າກັນບໍ່? ຮະ? ກິນເຂົ້າກັນບໍ່? ຍັງເຫຼືອຢູ່ບໍ່ເຮີ້ຍ ບໍ່ຈັບເຈືອ? ຍັງ ເຫຼືອຢູ່ບໍ່? ໂດຍ ເອົາ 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 ຊັ້ນເນາະ. ກິນກໍກິນເທົ່ານັ້ນແຫຼະ ໂດຍ ມາຮອດມາເຖິງແລ້ວກໍໄດ້. ໄປຕັກກ່ອນເດີ. ຮະ? ໄປຕັກກ່ອນເດີ. ຕັກກ່ອນ. ໂດຍ. ໂອ້ຍ ຈິບຊິກິນ ເຊົ້າຊິກິນກໍມາພີ້ກ່ອນນະ ຈາກຄຳເວົ້ານັ້ນນະ. ມາ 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 ເພິ່ນຊິບໍ່ໃຫ້ບໍ່ ນັ້ນບັກຫຼ້າເພິ່ນ. ບໍ່. ຫື? ບໍ່. ບໍ່ໃຫ້ບໍ່? ໂດຍ. ງັກຄັກອີ່ຫຼີນີ້ພີ່ນ້ອງເນາະ. ໂດຍ. ເຮືອນໃໝ່ ເອົາ ກໍໃຫ້ຢູ່ເຢັນເປັນສຸກລະບາດນີ້. ໄປເບິ່ງກ່ອນພີ່ນ້ອງ. ນັ້ນແຫຼະ ໝາກພ້າວ ຄັກອີ່ຫຼີນີ້. ໄດ້ການ ໄດ້ການແນວນີ້. ໂດຍ. ອັນນີ້ເປັນ ອັນນີ້ໄດ໋ນີ້ເນາະ ເພິ່ນເອີ້ນວ່າຫຍັງ ສາວຈ້ອຍ ເປັນຂວັນບໍ່? ຄືຊິແມ່ນ ເນາະ ເພິ່ນໃຫ້ຄົບສາມມື້ສາມຄືນພຸ້ນເດ້ ອັນນີ້ນະ ຈັ່ງຊິຄ່ອຍເອົາໄປໃສມາໃສນີ້ ຄ່ອຍພາກິນກັນເນາະ. ໂດຍ. ຄ້າຍໆກັນນະພີ່ນ້ອງເອີຍ. ເຂົາເອົາເຂົ້າໃນແຫຼະ ລູກສະໝົດເລີຍ. ນີ້. ໂດຍ. ລູກ ລູກຫຼິ້ນ ເກັບເຂົ້າຫ້ອງ. ບໍ່ເປັນຫຍັງຕິນະ. ໄດ້ຢູ່. ໂດຍ. ຮະ ຂຶ້ນໂຕະລະ ຍັງນະ. ເອົາ ໄປ ເອົາເພິ່ນກ່ອນ ເອົາເພິ່ນກ່ອນ ຜູ້ນີ້ລະ ຖ້າລຸງເຮີມາກ່ອນພີ່ນ້ອງເອີຍ. ໂອ້ຍ ຊິແຫຼະ ຢູ່ຜູ້ດຽວ ບໍ່ມີຜູ້ໃດເອົາຊ່ອຍລາວ ບໍ່ຕິແຫຼະ ອັນນີ້ກໍໄດ້ເນາະ ຢູ່ຄົນດຽວພໍເຂົ້າໃຈຢູ່ ຂະໜາດເຮົາສອງຄົນເອົາຊ່ອຍກັນແທ້ໆ ກໍຍັງຍາກລຳບາກແທ້ໆ. ມາເດີລຸງເດີ ລຸງເອີຍ ມາເດີ ມາເດີວ່າ ນຳສະເໜີຢູ່ພີ່ນ້ອງ. ເອົາ ມາ ບາດນີ້ ມາ ບາດນີ້ ເອີຍ ຫ້ອງນອນຫ້ອງໃດເຈົ້ານັ້ນ? ຫ້ອງນີ້ ນະ ນອນຫ້ອງນີ້ບໍ່? ໂດຍ. ຫ້ອງນັ້ນເດ? ເກັບເຄື່ອງ. ຫ້ອງເກັບເຄື່ອງ. ໂດຍ. ເອົາ ພີ່ນ້ອງເອີຍເນາະ ກະ ເອົາ ນີ້ເດີ ສາວຈ້ອຍເດີ ມາຂຶ້ນເຮືອນໃໝ່ນຳ. ໂດຍ. ກະນີ້ແຫຼະ ມີໝອນນຳ. ໂດຍ. ສອງຄູ່. ໂດຍ. ໃສອັນ ລາຍຜ້າຜູກແຂນເດ້ ຊັ້ນຢູ່ໃສ? ຢູ່ພຸ້ນແຫຼະ ເນາະ ຢູ່ພຸ້ນກໍເອົາມາຊັ້ນ ມາຊິຜູກຄໍຕໍ່ແຂນໃຫ້ນີ້. ໂດຍ. ແຊບບໍ່ເຮີ້ຍ? ຈ້ຳໂລດ. ເຮີ້ຍ ຈ້ຳກິນໂລດເຈົ້ານັ້ນນະ ຜູ້ດຽວເນາະ. ທາງປະຕູນີ້ບໍ່ໄດ້ມາເລີຍເນາະ? ໂດຍ ບໍ່ໄດ້ມາ. ເອົາຂຶ້ນເລີຍບາດນີ້ ແຊບບໍ່? ໂອ້ໂຫ ຄຳໃຫຍ່ຫຼາຍ. ກິນຫຼາຍໆ ຈະໃຫຍ່ໄວໆເດີ. ກິນຫຼາຍໆ ຈະໃຫຍ່ໄວໆ ແລ້ວກໍຢ່າດື້ເດີ. ເປັນຫວັດຢູ່. ຮະ? ອາກາດເຢັນຢູ່ປະຕູ. ແມ່ນໆ ບໍ່ວ່າຢູ່ໃສໄດ໋ສາວຈ້ອຍ ຢູ່ເຊໂປນກໍຄືກັນ. ໂດຍ. ເຢັນແທ້ໆ ຢູ່ພຸ້ນກໍໄດ້. ປ້າ ນີ້ໆ ຢູ່ບ້ານເຮົາຍັງຊ່ຳນີ້ໄດ້ນີ້ນະ. ໂດຍ. ຢູ່ພຸ້ນນະຝົນຕົກ ໂປຍໆລົງມາ. ເປື້ອນໝົດລູກກະ. ພຸ້ນ ຢ່າເພິ່ນຫຼອກເດັກນ້ອຍເຮັດໄດ້ໃດເນາະ ຄືທຳມະດາແຫຼະ ຂີ້ດື້ ບໍ່ທັນຈັກຫຍັງດອກຊ່ຳນີ້. ມາບາດນີ້ ມື້ເຊົ້ານີ້ກໍມາບໍ່ທັນພີ່ນ້ອງເອີຍ ອາດຊິໄດ້ເຫັນຢູ່ດອກເນາະ ແຂກຄົນ ຫຼືວ່າທາງທີມງານເຮົາກໍມາກໍຖືວ່າແທບທຸກຄົນແຫຼະ. ໂດຍ. ມາແຕ່ເຊໂປນ ມາຂຶ້ນເຮືອນເຈົ້າໂດຍສະເພາະໄດ້ນີ້ນະ. ໂດຍ. ບໍ່ໄດ້ມີໃຜຢູ່ໄດ້ເຊໂປນນັ້ນນະ ມາເບິດທຸກຄົນພີ່ນ້ອງເນາະ ກະພີ່ນ້ອງກໍຈະ ໂອ້ ລົງໄປແລ້ວເຮັດຈັ່ງໃດບາດນີ້ວ່າຊັ້ນ ຈັ່ງຊິໄດ້ເບິ່ງຄລິບນ້ອງໄຊນ້ອງນ້ຳວ່າຊັ້ນ. ເອົາ ອົດເອົາເດີພີ່ນ້ອງເດີ ທາງບໍ່ຕູນກະນີ້ແຫຼະ ມາຢູ່ນຳລູກນຳເມຍກ່ອນ ຄິດຮອດລູກຄິດຮອດເຕົ້າແຫຼະເນາະ ໄປດົນໂພດຮອບນັ້ນນະ. ມາຂຶ້ນເຮືອນໃໝ່ສາວຈ້ອຍນີ້ແຫຼະພີ່ນ້ອງເອີຍ ຍິນດີນຳລາວເນາະ ກະແລ້ວເສັດສິ້ນເນາະ ເປັນທີ່ຮຽບຮ້ອຍ. ກໍເປັນອີກເຄສໜຶ່ງພີ່ນ້ອງ ທີ່ທາງທີມງານເຮົາໄດ້ສ້າງຂຶ້ນໃຫ້ ຫຼືວ່າຜູ້ຫຼັກຜູ້ໃຫຍ່ ທີ່ທາງທີມງານເຮົາໄດ້ເປັນສະພານບຸນໃຫ້ຫຼາຍໆທ່ານ ຫຼາຍໆຊ່ອງທາງເນາະ ທີ່ໄດ້ຊົດຊ່ອຍກັນ ສົມທົບກັນຄົນລະນິດຄົນລະໜ້ອຍ ກໍຈົນມາເຖິງ ມື້ນີ້ກະວັນທີ່ລໍຄອຍເນາະ ກະແລ້ວເສັດສິ້ນສົມບູນແບບແລ້ວ ບາດນີ້ກະໄດ້ຂຶ້ນເຮືອນຂຶ້ນຊານ. ເຮົາກະມີແຕ່ວ່າທຸກສິ່ງທຸກຢ່າງເດີ ສາວຈ້ອຍເດີ. ໂດຍ ກະມີແຕ່ວ່າອັນນີ້ແຫຼະ ເພິ່ນໄດ້ສ້າງສາໃຫ້ແລ້ວ ກະເຮົາກະຈົ່ງເບິ່ງແຍງເອົາ ແນວໃດມັນຊິນັ້ນກະເບິ່ງເອົາເດີ. ໂດຍ. ໂອ້ ກິນນ້ຳເອົາລະ ເອົາ ກິນນ້ຳເອົາ ເອີ ເອົາ ອຶບ ເປັນຫວັດພຸ້ນລະ. ເອົາ ກິນກ່ອນ. ເອີ ໂອ້ຍ ໂອ້ຍເນາະ ແຊບແທ້ໆ ກິນ ຄ່ອຍກິນເດີ ຄຳນ້ອຍໆ. ມາ ບາດນີ້ມາ ສາວຈ້ອຍມາ. ເອົາ ຮ້າຍກວດໜີ ຮ້າຍກວດໜີ ດີກວດເຂົ້າ ດີກວດເຂົ້າເດີ ສາວຈ້ອຍເດີ. ນັບແຕ່ນີ້ຕໍ່ໄປກະນີ້ແຫຼະ ບາດນີ້ໃຫ້ກະເບິ່ງແຍງເຈົ້າຂອງລູກເຕົ້າລະບາດນີ້ເນາະ. ເຮືອນຫຼັງນີ້ກະໃຫ້ຢູ່ເຢັນເປັນສຸກແຫຼະບາດນີ້ ໃຫ້ມີແຕ່ແນວດີໆລະເຂົ້າມາໃນຄອບໃນຄົວໃນຊີວິດເນາະ. ຈົ່ງຢູ່ດີມີແຮງ ເບິ່ງລູກເບິ່ງເຕົ້າ ເບິ່ງແຍງກັນໄປນີ້ແຫຼະເນາະ. ໃຫ້ ຊິວ່າຈັ່ງໃດ ລ່ຳໆລວຍໆຫັ້ນແຫຼະເອີຍເນາະ. ໂດຍ. ຢູ່ເຢັນເປັນສຸກ ເປັນອີກຫຼັງໜຶ່ງເນາະ. ດີໃຈນຳທາງບ່າວຕົ້ນກະໄດ້. ໂດຍ. ດີໃຈນຳເດີ. ໂດຍ ຂອບໃຈ ຂອບໃຈເດີ ໂດຍ ບ່າວຕົ້ນເດີ. ໂດຍ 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 ທຸກຄົນເລີຍ. ເຈົ້າ ເຈົ້າ ໂດຍ ເນາະ ບໍ່ເປັນຫຍັງດອກ ແຄ່ນີ້ລະ ເຫັນໄດ້ສ່ຳນີ້ກະດີໃຈແລ້ວເນາະ. ກະໄຄກວ່າຢູ່ ຄືເຫັນລະພີ່ນ້ອງ ຍ້ອນໄປຄືນຫຼັງວ່າຊັ້ນຊະ. ມາບ່າວຕົ້ນເຂົ້າໄປຈຳໄດ້ເລີຍ ຢູ່ໃນກະຕູບໃນນະ. ຖາມແລກໆ ເພິ່ນກະບໍ່ກ້າເວົ້ານຳດອກ ຄຶມໃສ່ບ່າວຕົ້ນຢູ່ດອກ. ກະເບິ່ງຢູ່ຫັ້ນນະ ກະຕູບຢູ່ນຳພໍ່ ແລ້ວກະນີ້ລະ ກະເລີ່ມຍ້າຍໃຊ້ສອຍມາ ມີດິນດອນຕອນຫຍ້າ ແລ້ວກະເລີ່ມມາເລື້ອຍໆ ແລ້ວກະແລ້ວ ຈົນນີ້ລະ ໄດ້ນອນເນາະ ກະຄົບ 3 ມື້ເນາະ. ຢູ່ໃຫ້ມັນຄົບແລ້ວຈັ່ງຄ່ອຍໄປທາງອື່ນນະພີ່ນ້ອງເອີຍ ຕາມອັນນີ້ ຮີດຄອງປະເພນີບ້ານເຮົານີ້ກະໄດ້ເນາະ. ທາງບ່າວຕົ້ນກະ ເຮືອນຫຼັງນີ້ກະບໍ່ມີສົມທົບນຳ ກະເປັນບານພີ່ນ້ອງ ເປັນບານປະຕູ ແລ້ວກະນີ້ແຫຼະ ດິນດອນຕອນຫຍ້າເນາະ ທີ່ມີສ່ວນຮ່ວມນຳ. ແຕ່ວ່າຄືທາງເຮືອນນ້ອງນ້ຳຝົນ ທາງບ່າວຕົ້ນບໍ່ມີຈັກດີ້ນະພີ່ນ້ອງເອີຍ. ກະດີໃຈນຳນ້ອງເພິ່ນ ທາງນັ້ນກະໄດ້ເນາະ ກະໄດ້ເຮືອນໄດ້ຊານແລ້ວເສັດສິ້ນເປັນທີ່ຮຽບຮ້ອຍຄືກັນ ທາງນັ້ນກະໄດ້ເນາະ. ເອົ້າ ບາດນີ້ມີແຕ່ວ່າເກັບໄວ້. ໂດຍ. ຫາເຂົ້າມາກິນເຮົາ. ໂອ້ຍ ພີ່ນ້ອງເນາະ ເອົ້າ ເປັນໄອຊັ້ນບໍ່? ໂອ້ຍ ໂອ້ຍ ເອີ ສະໝັກຄັກແຄ້ນເນາະ ລ້າງແດ່ມືນັ້ນນະ ຈົກປາກຈົກຄໍນັ້ນນະ. ເອົາເຂົ້າກ່ອນເດີ. ໂອ້ຍ ເວົ້າຫຍອກຊື່ໆກັນເນາະ. ເອີ ກິນນຳກັນ. ເອົາ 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 ອຶບ ຈົກກິນໂລດເຂົ້າເຈົ້ານັ້ນນະ. ເອີ ກິນໂລດ ກິນໂລດ. ລົມແທ້ໆ ພີ່ນ້ອງ ອູ້ອູ້ຢູ່. ເອົາ ດຽວບ່າວຕົ້ນຍ່າງເລາະເບິ່ງກ່ອນພີ່ນ້ອງເອີຍ. ຄືຊິເຕັມເບິດແລ້ວ ເບິ່ງບ່າວຕົ້ນເບິ່ງນີ້ ມື້ເຊົ້ານີ້. ອັນນີ້ກະເປັນຕົ້ນຄູນ ຕົ້ນຍໍ ຕົ້ນອ້ອຍເນາະ ນ້ຳຂີ້ໝິ້ນເພິ່ນກະໄດ້ ນ້ຳຂີ້ໝິ້ນໄວ້ຫົດ ໄວ້ເຊັດເນາະ. ອອກມານີ້ກະຊິເປັນທາງອອກເຮືອນຄົວ. ບາດນີ້ມານີ້ເປັນຫ້ອງນ້ຳນີ້ພີ່ນ້ອງ. ຄັກຢູ່ ຫ້ອງນ້ຳຕິດໂຕນີ້ກະໄດ້ ຈຶບຈັກມານີ້ກະໂອເຄລະ ຢູ່ຜູ້ດຽວເນາະ ກະຕ້ອງຫ້ອງນ້ຳຕິດໂຕນີ້ແຫຼະ ມັນຈັ່ງໄຄແດ່ ຄວາມປອດໄພມັນກະສູງ ແຕ່ວ່າເຮັດຢູ່ນອກມັນພັດຈັ່ງໃດຢູ່ຫັ້ນນະພີ່ນ້ອງ. ເຮັດໄວ້ຈັ່ງຊີ້ລະໂອເຄແຫຼະເນາະ. ເອົາ ຖືວ່າສີງາມເນາະ. ເບິດໄປນີ້ກະ ໂອ້ໂຫ ບໍ່ແມ່ນຂອງຂ້ອຍພີ່ນ້ອງເອີຍ ເພື່ອຊິໄດ້ເອົາເຮືອນຫຼັງໜຶ່ງນີ້ກະໄດ້ ບໍ່ແມ່ນນ້ອຍໆ ໄດ້ສ່ຳນີ້ຖືວ່າສຸດຍອດລະ. ກະຕ້ອງຂອບອົກຂອບໃຈຫຼາຍໆ ຂອບບຸນຂອບຄຸນຜູ້ໃຫຍ່ໃຈດີທຸກທ່ານເນາະ ບໍ່ວ່າຊິເປັນຊ່ອງທາງຜູ້ໃຫຍ່ ທັງຊ່ອງທາງຂອງບ່າວຕູນກະດີ ແລະ ຫຼາຍໆຊ່ອງທາງຢູ່ກະດີເນາະ ທີ່ເພິ່ນໄດ້ລະດົມທຶນຊົດຊ່ອຍມາ ຈົນມາເຖິງມື້ນີ້ແລ້ວເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ດີໃຈນຳລາວຫຼາຍໆເນາະ ໃຫ້ຢູ່ດີມີແຮງເດີ ຜູ້ໃຫຍ່ໃຈດີເບິດທຸກທ່ານທີ່ຮ່ວມທຳບຸນໃນຄັ້ງນີ້ເນາະ. ຊອກຫາໃຜເອີຍ? ຊອກຫາໃຜ? ໃສ ນີ້ບໍ່ເຈົ້ານອນ ນອນຢູ່ນີ້ບໍ່? ໂດຍ. ນີ້ບໍ່ພາຂວັນນະ? ໂດຍ. ສາໂທ ຄັກແທ້ເຮີ້ຍເນາະ. ຫັ້ນເດ. ເອົາບູຊາໄວ້. ນອນຢ່າລືມເດີ ວັນສຸກຊິຮອດນີ້ເດີ. ຂໍເລກບໍ່? ໂອ້ຍ ໄດ້ໂຕໃດກໍກະຊິບກັນແດ່ໃດ ໄດ້ໂຕໃດກໍກະຊິບກັນແດ່ໃດເດີ. ໂດຍ. ບໍ່ໄດ້ໃດ ເຮືອນນັ້ນຫຼັງໃໝ່ນີ້ ເພື່ອນໃຫ້ໂຊກໃຫ້ລາບກໍມີເນາະ. ແຕ່ລະຫຼັງເພິ່ນໃຫ້ບໍ່? ຮະ? ວ່າແຕ່ລະຫຼັງເພິ່ນໃຫ້ບໍ່? ກະບໍ່ມີດອກ ບໍ່ມີດອກແຕ່ລະຫຼັງນະ. ເວົ້າຫຍອກຊື່ໆນີ້ແຫຼະເນາະ. ໂດຍ. ກິນເຂົ້າເດີ. ເວົ້າບໍ່ຊ່າງໃດນີ້ບໍ່? ໂດຍ. ບ້າ ແກງໄກ່ບໍ່ເຮີ້ຍ? ໂດຍ. ຄັກອີ່ຫຼີນີ້ ແມ່ນເດືອກິນຈັ່ງ ບໍ່ ຄົນເຂົາເຈົ້າມາແລ້ວເຂົາເມືອ. ເອົາ ພໍດີແລ້ວຊັ້ນບາດນີ້ ຫາເຂົ້າມາສູ່ກິນແລ້ວ. ໂດຍ. ລຸງເອີຍ ໄປເດີ ໄປເດີ. ເອົາ ຖ້າລຸງກ່ອນຈັກໜ້ອຍໜຶ່ງ ພີ່ນ້ອງເອີຍເນາະ ມານຳກັນສອງຄົນ ໝູ່ຄູ່ກັນແລ້ວເບິດແຫຼະ. ມາແຕ່ເຊົ້າພຸ້ນ ແຕ່ລະຜູ້ແຕ່ລະຄົນກໍໄດ້. ໂດຍ. ໝູ່ແລ້ວເບິດແລ້ວ ມາຂຶ້ນແລ້ວເບິດແລ້ວ. ເອົາ ເອົາ ຖ້າຈັກໜ້ອຍໜຶ່ງ. ເອົາ ພີ່ນ້ອງເອີຍ ເພື່ອເປັນການບໍ່ເສຍເວລາ ບ່າວຕູນກໍຊິໄດ້ຂໍລ່ຳລາ ແລະ ຈົບຄລິບກ່ອນບາດນີ້. ຊິກິນເຂົ້າໄດ້ບາດນີ້ເດີ. ຊິປິດຄລິບແລ້ວບາດນີ້ພີ່ນ້ອງ. ໄປ ສາວຈ້ອຍ ໄປລາພີ່ລານ້ອງກ່ອນໄປ. ໂດຍ ສຳບາຍດີ. ໂດຍ ໂດຍ ໄປພີ່ນ້ອງ ບ່າວຕູນກະຊິໄດ້ຂໍລ່ຳລາ ແລະ ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີເນາະ. ກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈຜູ້ໃຫຍ່ໃຈດີເບິດທຸກທ່ານທີ່ໄດ້ຊ່ອຍກັນຮ່ວມທຳບຸນໃນຄັ້ງນີ້ເນາະ. ກໍຂໍໃຫ້ຜູ້ໃຫຍ່ໃຈດີເບິດທຸກທ່ານ ຈົ່ງມີແຕ່ຄວາມສຸກກາຍສຳບາຍໃຈເດີ, ຄວາມຈະເລີນຍິ່ງໆຂຶ້ນໄປ, ປາດຖະໜາສິ່ງໃດຂໍສົມຄຳມຸ່ງໝັ້ນດັ່ງປາດຖະໜາເດີ. ບໍ່ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານນັ້ນໆ ຕະຫຼອດປີ ແລະ ຕະຫຼອດໄປ. ສາທຸເດີຜູ້ໃຫຍ່ເບິດທຸກທ່ານເນາະ. ເອົາ ຂອບບຸນຂອບຄຸນເຊັ່ນດຽວກັນ ທາງ FC ເພິ່ນ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມເບິ່ງຄລິບໂດຍບໍ່ຂ້າມໂຄສະນາ. ສຳລັບຄລິບນີ້ ບ່າວຕູນຂໍຈົບລົງໄວ້ພຽງສ່ຳນີ້ກ່ອນ. ຢູ່ດີມີແຮງເດີພີ່ນ້ອງເດີ. ສຳບາຍດີເດີ.